ຈັກແມ່ນຫຍັງແຫຼະອັນນີ້. ລະວັງນະ ລະວັງນະ. ໂອ້ຍ ໂອ້ຍ ຖ້າຊ່າງເຮັດແທ້ນີ້ ຕາທາງຄິດນີ້ແຫຼະ. ຄົນມາຫາເບິ່ງດິນດອນຕອນຫຍ້າເນາະ. ໂອ້ ແມ່ນແລ້ວນີ້ ເຈົ້າດູແລດີໆເດີນີ້ ສວນນີ້. ເຖົ້າແກ່ຈີນ ເຖົ້າແກ່ຈີນ ຫາຊື້. ເຈົ້າໃສ່ຝຸ່ນໃສ່ຜຸຍມັນຢູ່ບໍ່ນີ້ ມັນນີ້? ບໍ່ໄດ້ໃດ໋. ໃສ່ຢູ່. ໃຫ້ມັນງາມໆໄດ້ ໜ້າຝົນນະເດ້ນີ້. ໃສ່ຜຸຍມັນງາມ. ໃຫ້ມັນໄດ້ກຳໄລຫຼາຍໆໄດ້ ປີຊິມານີ້. ບໍ່ໄດ້ເດ້ ເຂົາບໍ່ໄດ້ໃສ່ຜຸຍ ມັນຕາຍໝົດເລີຍ. ນັ້ນແຫຼະ ດູແລມັນບໍ່ດີນີ້. ໂອ້ ທີມງານໄດ້ມາຢ້ຽມນີ້ ເພິ່ນຝາກມາໃຫ້ເປັນຂອງຂວັນປີໃໝ່ ຫຼິ້ນ ແລ້ວແຕ່ເຈົ້າຊິຊື້ຊິຫາ ລ້ານໜຶ່ງເດີ ພໍ່ຈັນເດີ. ຂອບໃຈເດີເນາະ. ຂອບໃຈເອື້ອຍກັບອ້າຍຫຼາຍໆ ພີ່ນ້ອງເອີຍເນາະ. ເກົ້າເລີຍ ໃຫ້ເພິ່ນເອົາອັນໃຫ້ຂ້ອຍ ອັນລົດໃຫ້ຂ້ອຍລົງກໍໄດ້. ບໍ່ແລ້ວ ມັນກໍບໍ່ສ່ຳກັນແລ້ວເວາະ ເພາະດຽວຂ້ອຍເອົາເງິນຂ້ອຍ ມັນກໍຊິບໍ່ນີ້ກັນອີກນີ້ເນາະ. ເອົາ ນ້ອງນັບມາກ່ອນ. ຂອບໃຈເດີ. ອັນນີ້ກໍຂອງອ້າຍເພິ່ນຫັ້ນແຫຼະ ອ້າຍສີສຸວັນທອງ ຄຳພັດ ເພິ່ນໄວ້ໃຫ້ເຈົ້າຫຼິ້ນສົງການ. ໄປຫຼິ້ນໃສສົງການປີໃໝ່? ໄດ້ໄປໃສ ບໍ່ມີລົດ. ບໍ່ມີລົດ. ໂດຍ. ຍ່າງໄປ. ເອົາ ພີ່ນ້ອງ ກາບທັກທາຍເນາະ ພີ່ນ້ອງເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນບ່າຍໆເດີພີ່ນ້ອງເດີ ອາກາດລົມໜາວໆ ມື້ນີ້ກໍໄດ້ເນາະ ອາກາດປ່ຽນໄປປ່ຽນມາຢູ່ພີ່ນ້ອງເອີຍເນາະ ດຽວໜາວດຽວຮ້ອນຢູ່. ເອົາ ທັກທາຍສະບາຍດີກັນຢູ່ບ້ານສະກີພີນ ພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດເນາະ. ມື້ນີ້ພີ່ນ້ອງເອີຍ ບ່າວລີເຂົ້າມາຫານ້ອງນ້ຳກ່ອນເນາະ ພໍດີມີທາງອັນອ້າຍໃຫຍ່ໃຈດີເຮົາ ອ້າຍສີສຸວັນທອງ ຄຳພັດ ເພິ່ນຝາກເງິນມາໃຫ້ນ້ອງນ້ຳເນາະ ໄວ້ໃຫ້ເພິ່ນເປັນຂອງຂວັນປີໃໝ່ ຫຼິ້ນ ໄວ້ຫຼິ້ນສົງການວ່າຊັ້ນ ຖືໂອກາດໃຫ້ນ້ອງເພິ່ນ ກໍຄືວ່າແລ້ວແລ້ວວ່າຊັ້ນ ເຮືອນຊານກໍໄດ້ເນາະ ພໍດີແລ້ວ ໄວ້ໃຫ້ນ້ອງເພິ່ນ ໄວ້ເປັນຂອງຂວັນຂຶ້ນເຮືອນໃໝ່ເລີຍກໍວ່າໄດ້ເນາະພີ່ນ້ອງເນາະ. ອ້າຍເພິ່ນຝາກເງິນມາໃຫ້ຈຳນວນໜຶ່ງພີ່ນ້ອງເອີຍເນາະ ດຽວບ່າວລີຊິໄປໃຫ້ເພິ່ນກ່ອນເນາະ. ເຫັນຊ່າງເພິ່ນກໍຄືວ່າແລ້ວບໍ່ແລ້ວວ່າຊັ້ນ ອຶກກະທຶກນຶກນອງຢູ່ ຖືວ່າເສັດສົມບູນເນາະ ງາມ ທາງອັນເປັນນ້ອງນ້ຳເຮົານີ້ກໍໄດ້ເນາະ. ກໍບ່າວລີຊິເອົາເງິນມອບໃຫ້ບ່າວຈັນນຳແດ່ເລີຍ ພໍດີເຫັນບ່າວຈັນມາແລ້ວພີ່ນ້ອງເອີຍເນາະ. ອ້າຍເພິ່ນໃຫ້ທັງບ່າວຈັນກັບນ້ອງນ້ຳ ກັບອັນຫຼາຍຄົນຢູ່ ດຽວຊິຄຸຍກັບບ່າວຈັນ ແລ້ວກໍຊິເອົາເງິນໃຫ້ພ້ອມກັນທີດຽວເລີຍເນາະ ນ້ອງນ້ຳ ບ່າວຈັນ ພີ່ນ້ອງເອີຍ. ເພິ່ນມາແລ້ວ ໄປ ດຽວຈະເຂົ້າໄປຄຸຍນຳກັນ ກັບຊິພາພີ່ພານ້ອງຂຶ້ນໄປຊົມເຮືອນນ້ອງນ້ຳກ່ອນ ເຫັນວ່າແລ້ວແລ້ວວ່າຊັ້ນ ງາມເດ້ພີ່ນ້ອງ ອ່ອງຕ້ອງເຮືອນນ້ອງນ້ຳເນາະ ຖືວ່າສົມບູນແບບ ຄັກໆໆ ເຂົ້າທ່າຢູ່ພີ່ນ້ອງເອີຍເນາະ. ໂດຍ ມາ ອ້າວ ສະບາຍດີເຈົ້າ ສະບາຍດີ. ມາຈາກໜ່ວຍງານໃດນີ້? ມາຈາກໜ່ວຍງານອັນລຸງຈັນເພິ່ນ. ຮະ ຈະມີບັດຢູ່ບໍ່? ບັດບໍ່ ບໍ່ໄດ້ຖືເຈົ້າ. ບໍ່ໄດ້ພົກບັດຊ່ວງນີ້. ໂອ້ຍ ມັນຕ້ອງມີບັດສະແດງໂຕແມ້. ແຕ່ມາແຕ່ໜ່ວຍງານໃດເຈົ້ານະ? ຕອນນີ້ກຳລັງຝຶກຫັດເຈົ້າເນາະ ຝຶກຫັດຢູ່. ໂດຍ ຂຶ້ນມາແຕ່ເຫິງແລ້ວບໍ່? ໂອ້ ເນາະ ໂດຍໆ ມາເບິ່ງນີ້ແຫຼະ ເບິ່ງເຮືອນນ້ອງນ້ຳເພິ່ນກ່ອນວ່າ. ໂດຍໆ ໂອ້ ມື້ເຊົ້ານີ້ເຂົ້າມາແລ້ວກໍພໍດີທັນເພິ່ນຕຳບັກມ່ວງ. ແລ່ນຫາຫ້ອງນ້ຳອີກມື້ກີ້ນີ້. ເອີ ບໍ່ເລັ່ງໃຫ້ລາວເຮັດໃຫ້ມັນແລ້ວໄວໆແດ່. ຕ້ອງຖາມອັນທາງອາຈານລາວບໍ່? ໂດຍ ໂດຍ ເມືອແລ້ວເດ້. ເມືອແລ້ວບໍ່? ເມືອແລ້ວ. ອໍ ຄືຊິຄິດຮອດເມຍແຮງເຕີບເບິ່ງແລ້ວ ເຂົ້າເມືອແລ້ວລາວກໍໄດ້. ທາງອັນຄືຂ້ອຍກັບລຸງກໍຊິເດີນທາງເມືອມື້ນີ້ໄດ໋. ເອົ້າ ເມືອປະກັນເບິດແລ້ວບໍ່ນະ? ເນາະ ມີວຽກທາງບ້ານເລັ່ງດ່ວນ ທາງລຸງກໍໄດ້ເນາະ. ແມ່ນ້ອງເຊີເກີດອຸບັດຕິເຫດທາງຈັກກະຍານຍົນໜ້ອຍໜຶ່ງ. ເຫັນຢູ່ ເຫັນລາວໂພສຢູ່ ເຫັນເມຍຂ້ອຍເວົ້າຢູ່ຄືນນີ້ວ່າ ເອົ້າ ມີແຕ່ຄົນອັນນັ້ນແທ້. ກະເຈັບຢູ່ເດ້ເນາະ ທາງນ້ອງເຊີເພິ່ນນັ້ນບິດລົດ ລົດກໍເລີຍລົ້ມເນາະ. ພໍດີຂຶ້ນມາຮອດເຊໂປນ ພໍດີວ່າທາງລຸງກໍໂທມາຖາມ ຕົກໃຈນຳມັນທາງຂ່າວພີ່ນ້ອງຊາວໄທແຜ່ນດິນໄຫວແດ່. ຫາກໍມາປຶບເມືອອີກແລ້ວເນາະ ຫຼົບໄປຫຼົບມາແທ້ນີ້. ຊ່ວງນີ້ກໍຊິຈຸກໆແດ່ ແລ່ນບ້ານມານີ້ແດ່ເນາະ. ເນາະ ໂອເຄ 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 ຊັ້ນນະ. ໂດຍ ໂດຍ. ເຊັ່ນ ມາແລ້ວບໍ່ລຸງ? ໂດຍ ລຸງເຈົ້ານະ ຫ້ອງເພິ່ນມານີ້ໂລດເນາະ. ເອົາ ຂໍອະນຸຍາດໄປອັນ ໄປໃສນະ? ໂຫຼດຄລິບກ່ອນເນາະ ໄປໂຫຼດ ຄລິບ ຫາສັນຍານກ່ອນ. ໂດຍ ໂດຍ. ນ້ອງນ້ຳ ອັນນີ້ດູຫາ. ໂທ້ ແລ້ວ ແລ້ວ ເສັດສົມບູນແລ້ວເນາະ. ສີແດງອຶ້ງເທືອງ. ສະບາຍດີ. ແລ້ວລະບໍ່ເຮືອນຊານເຈົ້ານີ້? ແລ້ວແລ້ວ. ພີ່ນ້ອງເອີຍ ໝິ່ນຄິວເດ້ເນາະ. ສົມວ່າເຮືອນໃໝ່ອີ່ຫຼີ ຫຼືວ່າໝິ່ນ QC ບໍ່? QC. ໂອ້ໂຫ ໄປ ພາອ້າຍຂຶ້ນເບິ່ງແດ່ໄປ. ໂດຍ. ຮຽບຮ້ອຍເບິດລະບໍ່ອ້າຍ? ຮະ ເອົ້າ ຍັງແຕ່ຂັ້ນໄດ. ຍັງກໍ່ຂັ້ນໄດຢູ່ນີ້. ເອົ້າ ຢຽບບໍ່ໄດ້ບໍ່? ຢຽບບໍ່ໄດ້ແລ້ວ. ຄືນ້ອງນ້ຳຄືນັ້ນແຫຼະ. ບໍ່ ເພິ່ນກໍໄດ້ ເພິ່ນກໍໄດ້. ເອົາ ນ້ອງຈັບອັນນີ້ໃຫ້ອ້າຍນີ້. ດູເບົາເລໄດ້ 30 ໂລ ແລ້ວຢຽບບໍ່ໄດ້ແລ້ວ. ຄັນຢຽບບາດດຽວໄດ້ນີ້ເນາະ. ຢຽບກັບເປື່ອຍເລີຍ. ໂອເຄ ຮຶບ ມາ ໂອເຄ ເອົາ ທາງເທິງນີ້ແລ້ວເບິດແລ້ວບໍ່ນີ້ຮະ ຕົວທາງເທິງນີ້? ໂດຍ. ຍັງທາສີຈັບໄດ້ຢູ່ບໍ່ນີ້ເນາະ? ຈັບໄດ້ຢູ່. ຈັບໄດ້ຢູ່. ໂດຍ. ຈັບເບິ່ງດູ. ໂອ້ ມັນແຫ້ງແລ້ວ ເປັນສີອັນນີ້ຊື່ໆ. ເຮີ້ຍ ເອົາຕົວໃດເຂົ້າກ່ອນ. ໂອ້ ຄັກອີ່ຫຼີນີ້. ມືອາຊີບອີ່ຫຼີຊ່າງເຮົານີ້ພີ່ນ້ອງ. ເອົາໄປ ເຂົ້າເບິ່ງຂ້າງໃນພຸ້ນບັດນີ້ໄປ. ເສັດສົມບູນແລ້ວເດ້ນີ້ພີ່ນ້ອງເນາະ. ນີ້ຫ້ອງເຈົ້າເນາະນີ້ເນາະ? ໂດຍ. ໃຫຍ່ອີ່ຫຼີນີ້ຫ້ອງຜູ້ສາວເພິ່ນນີ້. ກໍບໍ່ໃຫຍ່ປານໃດດອກເນາະ ເຜື່ອຕູ້ເສື້ອຜົງເສື້ອຜ້າອີກ ລາວກໍໄດ້. ອັນນີ້ນ້ຳຫຍັງອັນນີ້ລະ? ນ້ຳກິນ. ເຈົ້າຕອບແບບນີ້ອ້າຍກໍ ເຈົ້າຕອບແບບນີ້ອ້າຍກໍໄປບໍ່ເປັນ. ບໍ່ ຍັງວ່ານ້ຳເພິ່ນໃຜຊື້ມາໃຫ້? ນ້ຳບ່າວສຽງ. ຊື້ມາໃຫ້ກິນບໍ່ ຫຼືວ່າຊື້ມາເຮັດຫຍັງອັນນີ້? ໄວ້ຕຽມຂຶ້ນ ໃຫ້ກິນຊື່ໆນີ້ບໍ່? ໂດຍ. ເຫັນວ່າໄວ້ຕຽມຂຶ້ນເຮືອນ ມອງເຮືອນໃໝ່ພີ່ນ້ອງເອີຍ. ໄດ້ມື້ໄດ້ຍາມຄັ້ງນີ້ລະບໍ່? ຂຶ້ນເຮືອນ. ໂດຍ. ວັນທີ 5 ນີ້. ວັນທີ 5 ນີ້? ໂດຍ. ເວົ້າໄວວາແທ້ນີ້. ຢ່າລືມມາເດີ. ໂອ້ ບອກບ່າວຕຽງນຳເດີ. ບອກບ່າວຕຽງນຳນີ້ ກັບບ່າວເມກ. ໂອ້ ມື້ນີ້ວັນທີຫຍັງມື້ນີ້? 30 ທີ 1 ທີ 2 ທີ 3 ທີ 4 ທີ 5 31 ເດືອນນີ້ ຄືໄດ້ໄວວາແທ້. ຂຶ້ນເມສາເລີຍ ວັນທີ 5 ເມສາ. ໂອ້ ຮຽບຮ້ອຍເນາະ. ອ້າຍເພິ່ນວ່າຫ້ອງນີ້ອ້າຍມັກ ສ່ວນໂຕອ້າຍມັກຢູ່ນີ້ເດ້ ອ້າຍວ່າ ຢູ່ນີ້ຄືຊິຄັກ ມັນຢາກລາຍໜ້ອຍໜຶ່ງ. ເປີດຮັບລົມເລີຍນີ້. ຈະເອ. ໂອເຄ ເປີດຮັບລົມຢູ່ນີ້ເລີຍຄັກ. ອ້າຍມັກຢູ່ນີ້ໄດ໋ ສ່ວນໂຕອ້າຍດອກວະ. ພີ່ນ້ອງເອີຍເນາະ. ຄັກໆໆ ໄປລົງໄປລຸ່ມພຸ້ນບັດນີ້ປະ. ອັນທາງໃນທາງນີ້ເສັດສົມບູນແລ້ວນີ້ເນາະ. ໂດຍ. ເພິ່ນຍັງເຫຼືອເຮັດຫົວບັນໄດໃຫ້ເຈົ້າບັດນີ້. ໂດຍ. ເຮັດບັນໄດກັບຊິເຮັດຫ້ອງນ້ຳເລີຍບໍ່ ຫຼືວ່າຈັ່ງໃດ? ບໍ່ ເຮັດແຕ່ຂັ້ນໄດ. ສະບາຍດີໄດ້ເດີ. ສະບາຍດີ. ບັນໄດເຮັດຈ້າງຕ່າງຫາກບໍ່ ຫຼືວ່າແນວໃດ? ອໍ ຢູ່ບັນໄດ. ໂອ້ ແລ້ວບັນໄດນີ້ອ້າຍເຮັດ ແຍກຍ້າຍບັດນີ້ ຫຼືວ່າເຮັດຫຍັງຕໍ່? ໄປພຸ້ນແຫຼະ ໄປເຮືອນປູນາພຸ້ນເດ້ ຫ້ອງນ້ຳພຸ້ນເດ້. ຄືເຫັນເຂົາເຈົ້າກໍ່ຢູ່. ກໍ່ວານນີ້ຂ້ອຍນີ້. ເຈົ້າຫັ້ນບໍ່? ແມ່ນ ເມື່ອວານນີ້ທັນໄດ້ຊາຍໄດ້ຫຍັງເຮັດຢູ່ພຸ້ນ. ອໍ ເມື່ອວານນີ້ເຂົາມາສົ່ງຊາຍຊ່ວຍເດ້ ເຂົາມາສົ່ງ. ໂອ້ ໂດຍ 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 ໂດຍ. ເຮັດຢູ່ພຸ້ນກ່ອນ. ໂອເຄ ໂອເຄ ພີ່ນ້ອງ ອັນຊາຍນີ້ ເຮຊາຍນີ້ ເຮຊາຍຍັງໃສ່ອັນນີ້ລະ ຊິເຮັດຫຍັງ ຫ້ອງນ້ຳເຈົ້າບໍ່? ບໍ່ ເຮັດຂັ້ນບັນໄດ. ເຮັດຂັ້ນໄດນີ້ບໍ່? ໂດຍ. ໜ້ອຍດຽວເຂົາບໍ່ໄດ້ມາສົ່ງ. ມາຕ້ອງເອົາເຄິ່ງເລີຍ. ເອົາເຄິ່ງ. ຄັນໜ້ອຍດຽວລາວບໍ່ມາ. ໂອເຄ ໂອເຄ. ໄອ້ລູກເຕັງກໍດີໆ ມັນສັ້ນໂພດເນາະ ມັນດີ. ມັນຕ່ຳໂພດບໍ່? ເດັກນ້ອຍນີ້ກະດິກລົງໄດ້ເດ້ນີ້ເນາະ. ບໍ່ ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງດອກ ງາມຢູ່. ໄດ້ແລ້ວ ພໍດີງາມແລ້ວ ສູງຫຼາຍກໍບໍ່ນະ. ໄປ ລົງລຸ່ມພຸ້ນ ໄປ ບໍ່ຈານເອີຍ ໄປເລີຍ ບໍ່ຈານ ມານີ້ແດ່ ໄປນັ່ງຢູ່ຫຼັງພຸ້ນອອກໄປ. ໂດຍ ໄປນຳບ່າວບຸນສາລະວັນ. ຮຶບ ເຮັດດີເດີ. ມັນຊິລົ້ມ ເດັກນ້ອຍເຮັດ. ໂອ້ ມັນອຽງຂະໜາດ. ໂອ້ຍ ໂອ້ ໃຜເປັນຄົນເຮັດອັນນີ້? ທາງນ້ຳບໍ່? ບໍ່ເດ້. ບໍ່ແມ່ນບໍ່? ນ້ອງເຮັດ. ນ້ອງເຮັດ. ສາດເນາະ ເຂົ້າມາໃນທີມນີ້ມີແຕ່ບໍ່ໄດ້ພາດຈັກຄົນເລື່ອງໃສ່ແວ່ນນີ້. ແມ່ນ. ຂ້ອຍບໍ່ໄດ້ໃສ່ໄດ໋ຂ້ອຍ. ໂອ້ຍ ຫາກະຖອດບໍ່ແມ່ນບໍ່? ແສບຕາເດ້. ເອີ ເນາະ ເອົາລ້ຽວຂຶ້ນມາບໍ່? ຫາກະຂຶ້ນມາໄດ້ໃສ? ຂ້ອຍມາສາມສີ່ຄືນ ສີ່ຄືນແຫຼະ. ບໍ່ໄດ້ເຂົ້າກັນເນາະ. ບໍ່ໄດ້ເບິ່ງຄລິບຂ້ອຍບໍ່? ເບິ່ງຢູ່. ຫຼືວ່າຕັ້ງເວົ້າໃສ່ຊື່? ເຫັນແຕ່ນັ່ງຢູ່ໃນຫ້ອງ. ເວົ້າໄປ ເຈົ້າກະ ສາລີ ສາລີຢູ່ໃນຫ້ອງ ເຫັນແຕ່ນັ້ນແຫຼະ. ເອີຍ ສາລີສົ່ງຄລິບໜຶ່ງ ເວົ້າແລ້ວ ເນາະ ທາງປາກເຊເນາະ. ເອີ ກະກຳລັງດຸເດືອດທາງໃນກໍໄດ້ ກຳລັງຊອກ ໄປທ່ຽວເດ້ເນາະ ຊອກຫາ ໄປບໍ່ລະ ໃກ້ບ້ານເຈົ້າຊ່ຳໃດ? ໂອ້ ໂຄ້ງໄປສາລະວັນນະຄັກ. ມັນມີຢູ່ແມ່ທ່ານໜຶ່ງ ເພິ່ນວ່າ ມື້ໃດລົງປາກເຊບອກແມ່ເດີ ເພິ່ນວ່າ ຊິໃຫ້ໄປເຮັດເຮືອນໃຫ້ ເປັນສະພານບຸນໃຫ້. ໄປບໍ່ລະ? ຈັ່ງວ່າຟັງເບິ່ງນີ້ແຫຼະ ຟັງເບິ່ງມື້ໃດພີ່ນ້ອງ. ສະບາຍດີເດີພໍ່ຈັນເດີ. ໂອ້ ສະບາຍດີ. ລົມແທ້ນີ້ພີ່ນ້ອງເອີຍ. ອາກາດດີຂະໜາດບ້ານນ້ອງນ້ຳມື້ນີ້ເນາະ. ໂອ້ ກະສູບນ້ອຍບໍ່ນີ້? ຈັກແມ່ນຫຍັງແລ້ວນີ້. ລະວັງເດີ ລະວັງດີເດີ ຫັ້ນ. ໂອ້ຍ ໂອ້ຍ ຕາຊ່າງເຮັດແທ້ນີ້. ລາວອຸດສ່າເຮັດເນາະ. ແມ່ນ ມາເຮັດນີ້. ນ້ອງ ຊາຍນ້ອງນ້ຳ ຜູ້ແທ້ ເບິ່ງແຕ່ ເບິ່ງກະຄັກດູ ຈັກວ່າ ມີຫຍັງຢູ່ລຸ່ມຈັກເນາະ. ອັນບ່ອນສຽບກົ້ນ ບໍ່ເຄີຍລາແລ້ວຍັງຢູ່ບໍ່ກົ້ນນະ. ກາງເກງ ໄປເອົາກາງເກງເມຍໃສ່ບໍ່ ມາໃສ່ບໍ່ ມັນໄດ້ນະ. ແຜ່ນດິນໄຫວ ສົ່ງປ້າເດ້. ໂອ້ ແຜ່ນດິນໄຫວຢູ່ບ້ານນ້ອງນ້ຳແຫຼະ ເທົ່ານັ້ນແຫຼະນີ້. ໄດ້ເສີຍເນາະ ໄດ້ເສີຍ. ບໍ່ໄດ້ຕັ້ງໃຈບໍ່ອັນນີ້ ຫຼືວ່າຈັ່ງໃດ? ໂອ້ຍເນາະ ລະວັງເດີ ລະວັງ ຂຶ້ນສາມບໍ່ໄດ້. ເອົ້າ ມັນຫັກເລີຍ ເຮັດອີກ ນັ່ງເລີຍ. ອັນລົບກວນ ໂອ້ຍເນາະ ຫຍັງເລື່ອງແທ້ນີ້ ເຮັດແນວໃດນີ້? ເອີ ເອົາມາ ເອົາ ໂດຍ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ມາ ມາພີ້ນ້ອງນ້ຳ ມານັ່ງໃກ້ໆອາຈານພີ້. ນີ້ ມາ ມາ ເບິ່ງ ຢືມແດ່ແວ່ນນະ. ຄັບຜົມ ສະບາຍຕາໄດ້ບໍ່ນີ້? ຄືວ່າຢາກເທ່ຄືໝູ່ແດ່ ບໍ່ຈັກວ່າ ໄດ້ໃສ່ ຄືມັນເທ່ ມັນຍັງໄດ້ ມັນແດດ ມັນສ່ອງຕາ ມັນເຈັບໄດ້. ເອົາມານັ່ງກັນອີກ ມາຫັກອີກໄດ໋ ສຽນປັກອີກ. ຄັບ ມື້ນີ້ກໍຈ້ຳແມັບແລ້ວ. ໂອ້ ຮູ້ສຶກວ່າເປັນຈັ່ງໃດບຸ? ໂທ້ ແຮງອ້ວນຂຶ້ນ ປຸດຢູ່ເນາະ. ເວົ້າໄດ້ທັນກໍ ເທົ່າໃດຈະຊື້ແວ່ນເຈົ້ານີ້ເຄີຍລະ? 20 30 ນີ້ແຫຼະ. ຄືຄົນມາຫາເບິ່ງດິນດອນຕອນຫຍ້າເນາະ. ໂອ້ ແມ່ນແລ້ວນີ້ ເຈົ້າດູແລດີໆເດີນີ້ ສວນນີ້. ໂອເຄ ຈີນ ໂອເຄ ຫາຊື້ ເຈົ້າໃສ່ຝຸ່ນໃສ່ຝຸ່ຍມັນຢູ່ບໍ່ນີ້ ມັນນີ້ ບໍ່ໄດ້ໄດ໋. ໃສ່ຢູ່. ເອີ ໃຫ້ມັນງາມໆໄດ້ ໜ້າຝົນນະເດ້ນີ້. ໃສ່ຝຸ່ຍມັນງາມ. ເອີ ໃຫ້ມັນໄດ້ກຳໄລຫຼາຍໆໄດ້ ປີຊິມານີ້ ບໍ່ໄດ້ເດ້. ເຂົາບໍ່ໄດ້ໃສ່ຝຸ່ຍມັນຕາຍໝົດນີ້. ເອີ ນັ້ນແຫຼະ ດູແລມັນບໍ່ດີນີ້ ທີມງານໄດ້ມາຢຽບນີ້ ເບິ່ງນີ້ ຢຽບໄປຢຽບມາ ຢຽບໄປຢຽບມາ ໝຸ່ນເບິດແຫຼະ ຕ່ອຍເບິດ. ພີ່ນ້ອງເອີຍ ເອົາ ກະບໍ່ເວົ້າພ້ຳທຳເພງ ພີ່ນ້ອງ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ບ່າວຈັນກັບນ້ອງນ້ຳ. ໂອ້ ພີ່ນ້ອງເອີຍເນາະ ເຂົ້າເລື່ອງເລີຍແຫຼະ ຊິຍືດຊິຍາວໄປ. ມີອ້າຍໃຫຍ່ໃຈດີ ອ້າຍສີສຸວັນທອງ ຄຳພັດ. ອ້າຍຄຳພັດ ສີສຸວັນທອງ ແມ່ນບໍ່ຊະ? ໂດຍ. ເອົາ ຂ້ອຍຄື ຂ້ອຍເວົ້າກັບກັນບໍ່? ອ້າຍຄຳພັດ ສີສຸວັນທອງ. ອ້າຍຄຳພັດ ສີສຸວັນ ອ້າຍຄຳພັດ ນາມສະກຸນສີສຸວັນທອງບໍ່? ແມ່ນ. ເອົ້າ ແຕ່ເກົ່າເຄີຍເອີ້ນອ້າຍເພິ່ນແບບນັ້ນ. ຂ້ອຍເອີ້ນອ້າຍສີສຸວັນທອງ ຄຳພັດ ນັ້ນແຫຼະ ຂ້ອຍເອີ້ນນັ້ນແຫຼະ. ຈັ່ງໃດແຫຼະ ຄືວ່າຂ້ອຍອັນຈຳອ້າຍ ຄົນດຽວ ຄົນລະຄົນໄປຈັກເນາະ. ຄົນດຽວກັນນັ້ນແຫຼະ. ຄົນດຽວກັນ. ເຄີຍເຮັດອັນວ່າພະພຸດທະຮູບຢູ່ໃນວັດເດ້ ໃນສິມບ້ານເຮົາຫັ້ນເດ້. ອ້າຍຄຳພັດ ສີສຸວັນທອງເນາະ. ຜູ້ຊື່ອັນນັ້ນໃຫ້ນ້ອງຕິກນາເດ້ ກໍຄົນດຽວກັນ ເນາະ. ບໍ່ແມ່ນ ອັນນັ້ນຄົນລະຄົນ ຄົນລະຄົນ. ໄດ້ ຈັບຊື່ເນາະ. ເອົາຄົນລະຄົນຊະ. ບໍ່ ອັນຄົນລະຄົນ ແຕ່ວ່າຊື່ດຽວກັນ. ອ້າຍສີສຸວັນທອງ ຄຳພັດ ອັນນີ້ ຄຳພັດ ສີສຸວັນທອງ. ຄຳພັດ ມີຄຳພັດ ສີສຸວັນທອງອີກ. ແລ້ວກໍອ້າຍຄຳພັດ ສີສຸວັນທອງ. ໄປເອີ້ນລາວນະ. ເອົາ ຊ່າງເວົ້າແທ້. ຄືກັນເນາະ ແຄ່ວ່ານາມສະກຸນກັບ ກັບໄປກັບມາ ກັບກັນຊື່. ແບບນີ້ກໍມີ ອ້າຍຄຳພັດ ສີສຸວັນທອງ ພີ່ນ້ອງ ກັບເອື້ອຍເນາະ. ເອື້ອຍເພິ່ນບໍ່ອອກຊື່ ເອື້ອຍເພິ່ນແຕ່ ກໍ ກໍບໍ່ໄດ້ອອກຊື່ແລ້ວນີ້. ໝູ່ຄົນດຽວກັນບໍ່ຈັກ. ອັນດຽວກັນ ດຽວກັນ ແຕ່ວ່າອັນເຮັດ ອັນເຮືອນຕິກນານະ ອັນດຽວກັນ. ແມ່ນ. ແຕ່ວ່າອັນເຮັດພະພຸດທະຮູບ ຄົນລະຄົນບໍ່? ຄົນລະຄົນ ແຕ່ວ່າອ້າຍຄຳພັດຄືກັນ ອັນນັ້ນກະ. ໂອ້ ເພິ່ນຝາກມາໃຫ້ເປັນຂອງຂວັນປີໃໝ່ ຫຼິ້ນ ແລ້ວແຕ່ເຈົ້າຊິຊື້ຊິຫາ ລ້ານໜຶ່ງເດີ ພໍ່ຈັນເດີ. ຂອບໃຈເດີເນາະ. ຂອບໃຈເອື້ອຍກັບອ້າຍຫຼາຍໆ ພີ່ນ້ອງເອີຍເນາະ. ເພິ່ນ ແລ້ວບັດນີ້ແຫຼະ ຂ້ອຍຢາກຖາມເຈົ້າໜ້ອຍໜຶ່ງ ອັນລາວເວົ້າວ່າສາວຈັນເປັນຍາດພີ່ນ້ອງທາງເມຍເຈົ້ານະ ຄົນໃດ? ອໍ ສາວຈັນທີ່ວ່າລາວເປັນງ່ອຍນີ້. ສາວຈັນກະໂກກ ຂ້ອຍຕັ້ງຊື່ໃຫ້ລາວນັ້ນ. ສາວຈັນທີ່ເຮືອນລາວຍ່າງໄປຍ່າງມາບັດ. ໂອ້ ເພິ່ນຝາກເງິນໃຫ້ໄປໃຫ້ລາວແດ່ ເພິ່ນວ່າຢາກໃຫ້ຝາກເງິນ. ໂດຍ ແລ້ວຂ້ອຍຊິຝາກໃຫ້ເຈົ້າ ເພິ່ນ ນີ້ນະ ເພິ່ນໃຫ້ຫານສາມຄົນ. ໃຫ້ນ້ອງນ້ຳນຳແດ່ ມັນເຫຼືອເທົ່າໃດ 2 ລ້ານເທົ່າໃດນີ້? ສອງ ສາມ ສີ່ ຫ້າ ຫົກ 2 ລ້ານ 6 2,640,000 ຫານສາມບາດນີ້ ຊິໄດ້ເທົ່າໃດບາດນີ້? 2,640,000 ຫານໂຕນີ້ເດ້ເນາະ. ໂດຍ ຫານສາມ ໄດ້ 880,000. ໄດ້ຄົນລະ 880,000. ໂອເຄ ພີ່ນ້ອງເອີຍ ສີ່ ຫ້າ ຫົກ ເຈັດ ແປດ 850,000 ຂ້ອຍຝາກໃຫ້ລາວນີ້ເດີ ອັນນີ້ເດີ. ໂອ້ ຝາກເຈົ້າ ຝາກເຈົ້າ ຝາກກັນໃຫ້ສາວຈັນເພິ່ນບໍ່? ແມ່ນໆໆ ຝາກຕໍ່ໄປໃຫ້ແດ່. ໂດຍໆໆ 70 ມັນຂາດອີກ 10,000 ເຮັດຈັ່ງໃດ ມັນບໍ່ມີເງິນໜ້ອຍເດ້. ເພາະວ່າລາວມາຫຼິ້ນຢູ່ຮ້ານເລື້ອຍຢູ່ແຕ່ເກົ່ານະ ລາວຍ່າງ. ໂອເຄ ໂອເຄ ເພາະວ່າແມ່ນ້ອງເຊີເພິ່ນກໍຮູ້ຈັກກັບລາວ. 880,000 ນະ ຝາກໃຫ້ລາວແດ່. ໂດຍ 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 ແລ້ວໂຕນີ້ລະຊິໃຫ້ນ້ອງນ້ຳ ໂອ້ ພໍແລ້ວ ແພ້ສາຍຕາແລ້ວຂ້ອຍນະ ບໍ່ໄຫວ. ໂອ້ ສະຫວ່າງເລີຍບັດນີ້ ບໍ່ໄຫວ ຄັນໃສ່ແວ່ນ ແຈ້ງຄວກໂລດ. ໃສ່ແວ່ນຈັກແນວໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 800,000. ມັນຍາກກະໃຫ້ນ້ອງນ້ຳເພິ່ນເກົ້າເລີຍ ເອົາອັນໃຫ້ຂ້ອຍ ອັນລົດໃຫ້ຂ້ອຍລົງກໍໄດ້. ບໍ່ແລ້ວ ມັນກໍບໍ່ສ່ຳກັນແລ້ວເວາະ ເພາະດຽວຂ້ອຍເອົາເງິນຂ້ອຍ ມັນກໍຊິບໍ່ນີ້ກັນອີກນີ້ເນາະ. ເອົານ້ອງນ້ຳມາກ່ອນ. ຂອບໃຈເດີ. ອັນນີ້ກໍຂອງອ້າຍເພິ່ນຫັ້ນແຫຼະ ອ້າຍສີສຸວັນທອງ ຄຳພັດ ເພິ່ນໄວ້ໃຫ້ເຈົ້າຫຼິ້ນສົງການ. ໄປຫຼິ້ນໃສສົງການປີໃໝ່? ໄດ້ໄປໃສ ບໍ່ມີລົດ. ບໍ່ມີລົດ? ໂດຍ. ຍ່າງໄປເລີຍ? ບໍ່ ໃຜຊິຍ່າງໄປຜູ້ດຽວ ເຂົາບອກຄົນພິບານ. ໂອ້ ຊິວ່າແນວໃດ ກໍຊວນໝູ່ຍ່າງໄປແຫຼະ. ບໍ່ ເຂົາບໍ່ຍ່າງດອກ. ນ້ອງຫຼ້າ ນ້ອງຫຼ້ານ້ອຍຫັ້ນແຫຼະ ເຮັດຈັ່ງໃດຊັ້ນນະ. ພີ່ນ້ອງເອີຍ ຢ່າວ່າບໍ່ຮອດອັນສົງການຊ້ຳຈັກເນາະ. ຊື້ແນວກິນມື້ຂຶ້ນເຮືອນນີ້ກໍເບິດແລ້ວເນາະ. ໝົດວັນທີ 5 ນີ້ແຫຼະ. ທີ 5 ນີ້ລາວຂຶ້ນເຮືອນເດ້. ກໍແລ້ວແຕ່ເຈົ້າດອກຕົວນະ. ໂດຍ ເພິ່ນຝາກມາໃຫ້ວ່າ ຂອງກິນ ຊື້ນ້ຳຊື້ ເປັນນ້ຳໃຈເລັກໆນ້ອຍໆ ເພິ່ນວ່າ. ເອົ້າ ມັນ 880,000 ເດ້. ໂດຍ ກັບຕົວນີ້ແຫຼະ ອັນເພິ່ນໃຫ້ ອັນເຈົ້າໄປ ນ້ອງພິການນະ ຢູ່ບ້ານນາແພກນະ ຜູ້ຊາຍຫັ້ນນະ. ໂດຍ ໂດຍ ໂດຍ. ເພາະວ່າເບົາລີກໍ ຈິງໆ ເບົາລີໄປໃຫ້ກໍໄດ້ຢູ່ ແຕ່ວ່າຊິຝາກບ່າວຈັນໄປ ຢ້ານວ່າບ່າວຈັນກັບກ່ອນ. ບໍ່ ຂ້ອຍເຮັດຫ້ອງເຮັດຫຍັງໃຫ້ເພິ່ນຢູ່. ພໍດີແລ້ວ ໄປອັບເດດ. ແມ່ເພິ່ນວ່າ ຖ້າວ່າເບົາລີບໍ່ວ່າງກໍໃຫ້ບ່າວຈັນໄປກໍໄດ້. ບັດນີ້ກໍເລີຍຊິຝາກບ່າວຈັນໄປເລີຍ. ສອງ ສາມ ສີ່ ຫ້າ ຫົກ ເຈັດ ແມ່ນຢູ່ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາແຕ່ອັນທີ່ເຫຼືອມັນ ເອົາໄປໃຫ້ລາວໂລດ 900,000 ແລ້ວກໍໄດ້. ໂດຍ ໂດຍ ໂດຍ. ເຮົາຊິເອົາໄປມອບໃຫ້ທາງ ຊື່ຫຍັງກໍນ້ອງເພິ່ນພຸ້ນນະ? ນ້ອງແມັກໂຄ ຊື່ລາວ. ນ້ອງແມັກໂຄ. ຂ້ອຍແລ້ວຕັ້ງຊື່ໃຫ້ລາວແມັກໂຄ ແຕ່ວ່າຊື່ລາວຊື່ໂຄ. ອັນນີ້ກໍມາແຕ່ເຈົ້າບໍ່ ນ້ຳເຊນີ້ກະ ໄປຍັງໄດ້ມີສາຍາຢູ່ຫັ້ນເນາະ. ນ້ຳເຮືອນລາວເຊເດ້ ກໍເລີຍແບບວ່າມັນເອີ້ນຍາກ ມັນເຂົ້າກັນເນາະ. ນ້ອງນ້ຳເຮືອນເຊເດ້ ມັນແບບວ່າມັນອັນນັ້ນໂພດ ມັນເອີ້ນຍາວໂພດ ກໍເລີຍນ້ອງນ້ຳເຊ ຊື່ເພິ່ນນະ. ເຂົ້າກັນ ມັນເຂົ້າກັນ. ເອົາ ນີ້ກະເປັນສອງເຄສເນາະ ທາງຂອງບ່າວຈັນ. ແມ່ນ ແມ່ນ ມີແຕ່ຝາກບ່າວຈັນແດ່. ເອົາໄປມອບໃຫ້ທາງສາວຈັນກ້າງໂກບ ຢູ່ໃນບ້ານເຮົາເອງຫັ້ນແຫຼະເນາະ. ໂອ້ ນຶກໄດ້ແລ້ວ ຄົນນຶກບໍ່ອອກອີ່ຫຼີ ຖ້າບ່າວຈັນມາເວົ້ານີ້ ລາວວ່າເຫັນລຸງເຮີມຖ່າຍ ເຫັນລຸງເຮີມຖ່າຍກັບເຈົ້າຖ່າຍ ລຸງເຮີມເຫັນຢູ່ລາວຖ່າຍມື້ນະ. ບໍ່ ອ້າຍເພິ່ນກໍຝາກມາຊ່ອຍລາວເທື່ອສອງເທື່ອແລ້ວ. ຮອບກ່ອນກໍຕາມໄປຮອດນາລາວພຸ້ນ ໄປມອບເງິນໃຫ້ລາວພີ່ນ້ອງ. ເຈົ້າ ເຈົ້າ. ແລ້ວກໍຮອບສອງກໍມອບໃຫ້ຢູ່ຮ້ານແມ່ນ້ອງເຊີເພິ່ນຫັ້ນ. ເຈົ້າ ເນາະ. ເຈົ້າ ເປັນສອງຄັ້ງສອງຄາແລ້ວທີ່ເອື້ອຍເພິ່ນໃຫ້ລາວສາມໂຕນີ້ແຫຼະເນາະ ແລ້ວກະໃຫ້ທາງນ້ອງແມັກໂຄອີກເນາະ. ນ້ອງແມັກໂຄ ໂອ້ ຕື່ມກັນ. ໂດຍ ໂດຍ ໂດຍ. ເຮັດຫຍັງໃຫ້ລາວຕອນນັ້ນນ້ອງແມັກໂຄ? ຊື້ລົດເຂັນໄປໃຫ້ ແລ້ວກະເຮັດຫ້ອງນອນຢູ່ຕາລ່າງໃຫ້ລາວ. ໄປເລື້ອຍຢູ່ເດ້ ບໍລີກໍຈັກເຮືອນລາວຢູ່ໝ່ອງໃດນະ ກໍໄດ້ເນາະ. ມັນຢູ່ອັນນ່າ ຢູ່ນຳແພກໃຫຍ່ຫັ້ນເນາະ. ອັນຫ້ອງການບ້ານນະ ກໍລ້ຽວຂວາໂລດ. ເຮືອນເກົ່ານ້ອງໂມຫັ້ນນະ. ອັນ ເອົາ ຝາກບ່າວຈັນນີ້ແຫຼະ. ໂດຍ ໂດຍ. ນົບມືຂອບຄຸນຂອບຄຸນເພິ່ນແດ່. ໂດຍ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນກໍຕ້ອງຂໍຂອບອົກຂອບໃຈເດີເນາະ ຂໍຂອບຄຸນຂອບຄຸນທາງບ່າວຈັນ ເອີ້ນອ້າຍເພິ່ນແຕ່ເກົ່ານັ້ນ ອ້າຍຄຳພັດ ສີສຸວັນທອງ ພີ່ນ້ອງເອີຍເນາະ ກັບເອື້ອຍ ພ້ອມດ້ວຍຄອບຄົວເພິ່ນເນາະ. ເຈົ້າ. ເພິ່ນກະຝາກຊ່ອຍເຫຼືອຜ່ານທາງຊ່ອງຂອງບ່າວຈັນ ແລະກະບ່າວດີໂດຍມາຕະຫຼອດ ພີ່ນ້ອງເອີຍເນາະ. ໂດຍ. ຮອບນີ້ກະໃຫ້ບ່າວຈັນເປັນສະພານບຸນອີກເນາະ ກະປີໃໝ່ໃກ້ຊິມານີ້ ກະຂໍໃຫ້ອ້າຍກັບເອື້ອຍເນາະ ຈົ່ງຢູ່ດີມີແຮງເດີເນາະ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ມີສຸກທາງກາຍທາງໃຈເດີເນາະ ຕະຫຼອດປີ ແລະຕະຫຼອດໄປ ລ່ຳໆລວຍໆ ປາສະຈາກໂລກໄພໄຂ້ເຈັບເນາະ ໂຊກໝານ ຄ້າຂາຍຫຍັງກະຂໍໃຫ້ປັງໆເນາະ ໂດຍ ລ່ຳລວຍ ລ່ຳລວຍເດີອ້າຍກັບເອື້ອຍເດີ ຢູ່ດີມີແຮງເນາະ. ໂດຍ ສະບາຍດີ. ສາທຸ. ໂດຍ. ເອົານ້ອງນ້ຳນີ້ ອັນນີ້ມັນ ອ້າຍເພິ່ນຊື່ອ້າຍ ເວົ້າເລີຍ ອ້າຍສີສຸວັນທອງ ຄຳພັດເນາະ ຖ້າເອີ້ນຜິດກໍຂໍໂທດຂໍອະໄພຫຼາຍໆ. ໂດຍ ເພິ່ນກໍເຄີຍຊ່ອຍມາຜ່ານບ່າວລີກໍເລື້ອຍຢູ່ ບ່າວຈັນກໍເລື້ອຍ. ໂດຍ ຊ່ອຍໄປຫຼາຍໆເຂດເນາະ. ເອົ້າ ຝາກນ້ອງ ຂອບໃຈທາງອ້າຍເດີ ທີ່ຊົດຊ່ອຍນ້ອງນ້ຳ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ພັດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ໂດຍ ສາທຸເດີ ເນາະ. ໂດຍ ໂດຍ ມີແຕ່ແຈ້ງພີ່ແຈ້ງນ້ອງເລີຍເນາະ ອັນຂຶ້ນເຮືອນນ້ອງນ້ຳມື້ວັນທີ 5. ໂດຍ. ພີ່ນ້ອງເອີຍເນາະ ວັນທີ 5 ຊິມານີ້ ຊິໄດ້ຂຶ້ນມານຳຢູ່ບໍ່ເດ້ເນາະ ຖ້າບໍ່ທ່ວງບໍ່ທັນກໍຈັ່ງວ່າກັນ ຕອນນີ້ກໍໄດ້ ພີ່ນ້ອງເອີຍ ເພາະວ່າຖ້າເຈົ້າຊິເມືອມື້ນີ້ບໍ່? ແມ່ນ ເມືອມື້ນີ້ແຫຼະ ມື້ວັນທີ 1 ແລ້ວຊິຂຶ້ນມາໃໝ່ ກໍພໍດີກໍໜ້າຈະ ລົບໄປລົບມາ ຊິຢູ່ຍາວຈົນຮອດນັ້ນເລີຍ ບັດຮອບໜ້າຫັ້ນນະ. ຊິມາຂຶ້ນເຮືອນຂຶ້ນຫຍັງນ້ອງເພິ່ນເລີຍ ຖ້າວ່າຊິຢູ່ໄດ້ນະພີ່ນ້ອງ ຖ້າວ່າມັນຊິບໍ່ໝົດເວລາກ່ອນ. ຫາກໍມາໄດ້ຈັກຄືນ ສອງຄືນບໍ່? ສອງຄືນ ນອນຢູ່ ກັບອີກແຫຼະ ຄືນ ສາມມື້ນີ້ນະ ກໍກັບກ່ອນເນາະ ຊິແລ່ນຂຶ້ນແລ່ນລົງແຫຼະເນາະ ເພາະວ່າລູກກໍ ເປັນໜັກອີ່ຫຼີບໍ່ ທາງແມ່ນ້ອງເຊີເພິ່ນເປັນຈັ່ງໃດ? ເຈັບຂາ ເຈັບອັນນັ້ນນີ້ ຖືກມັນກະແທກກັບລົດເດ້. ນ້ອງເຊີເປັນໄປວິດລົດບໍ່? ແມ່ນ ເພິ່ນແບບວ່າແມ່ໄປຈອດແລ້ວຍັງບໍ່ໄດ້ອັນວ່າ ຍັງຄ້ຳລົງ ຍັງບໍ່ໄດ້ມອດ ຍັງບໍ່ໄດ້ດັບເຄື່ອງ. ແມ່ນ ກໍເລີຍວ່າຊິເອົາລູກລົງ ຊິເຂົ້າໄປໝາກຫັ້ນນະ ແລ້ວແຕ່ເກົ່າຊິ ແມ່ບັດໂຈມລູກຊີ້ ບັດມືລູກບັດໄປຈັບຫັ້ນນະ ບັດໂປ່ງລົງ ບັດ ບຶ້ນໄປເລີຍ ບາດນີ້ລົດໄດ້ໄປໄດ້ລົດ ລົດໝຸ່ນໄປແລ້ວລົດ. ອໍ. ທັງໜ້າທັງຫຍັງມັນໂກກຫັ້ນແຫຼະເນາະ. ຕກ. ກໍໄດ້ຍິນ ວ່າໂຍນເຂົ້າລົດຮຸນໄດເດ້. ໂອ້ຍເນາະ ໄດ້ຍິນເມຍບ່າວລີເວົ້າຢູ່ເມື່ອຄືນ ເພິ່ນເຫັນ ອ້າວ ວ່າລາວລົ້ມບໍ່ ຫຼືວ່າຄລິບເກົ່າບໍ່ ຫຼືວ່າຈັ່ງໃດວະ ຕອນນັ້ນກໍຄືເຫັນວ່າມື ແມ່ນ ນ້ຳຮ້ອນລວກ ນ້ຳຮ້ອນລວກອີກ ເອົ້າ ເນາະ ຄືເປັນ ເປັນຫຍັງຈັ່ງວະ ຄືວ່າມີແຕ່ແນວບໍ່ ອັນນັ້ນບໍ່ ປີຊົງບໍ່ເນາະ ປານໃດແທ້ເນາະ ຕ້ອນຮັບປີໃໝ່ແທ້ວ່າ ກໍເລີຍວ່າ ກະວ່າຊິບໍ່ຢູ່ເຫິງຫັ້ນນະ ວ່າຊິເມືອເບິ່ງລູກເບິ່ງເມຍກ່ອນ. ເຈົ້າ ເຈົ້າ ໄປທ່ຽວມາແຫຼະ. ເຈົ້າ ຈັ່ງເປັນເນາະ. ໄປ ນັ້ນແຫຼະ ບ່າວຈັນ ໄດ້ກໍ ໂດຍ ເດີນທາງປອດໄພເມືອເລີຍບໍ່? ແມ່ນ ກໍຊິພາບ່າວບຸນເພິ່ນໄປອັນນີ້ກ່ອນ ຫານ້ອງ ອັນເພິ່ນ ນ້ອງນ້ອຍນີ້ບໍ່? ນ້ອງນ້ອຍໂຕບວມໂຕຫຍັງນີ້ແຫຼະເນາະ ຢູ່ບ້ານສະກີພີນໃຫຍ່ນີ້. ໂຕບວມໃສ່ເດ້ບັດ ນ້ອງແອນ ນ້ອງແອນ ເປັນໂລກໄຕ ນ້ຳຖ້ວມ ນ້ຳຖ້ວມຕັບ ເອີຍ ນ້ຳຖ້ວມໄຕ ນ້ຳອັ່ງ. ເຄສໃໝ່ບໍ່? ຄົນໃດອີກເດ້? ນ້ອງນ້ຳ ນ້ອງນ້ຳຈັກບໍ່? ບໍ່ຮູ້ ລານ້ອຍຮູ້ຈັກຢູ່ ຂ້ອຍບໍ່ຮູ້. ໃກ້ກັນນັ້ນແຫຼະ ກັບເຮືອນ ໃກ້ກັບເຮືອນນາງນ້ອຍ. ໂອ້ ລອງໄປເບິ່ງ. ຈັ່ງວ່າ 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 ຈັ່ງວ່າກັນ ໃສ່ກັນເນາະ. ໂອເຄຊັ້ນນະ ໄປ ຢູ່ດີມີແຮງ ໄປ ໂດຍ ໄປ ໂດຍ ໄປ ໄປ ເອົາ ຂອບໃຈ ໄປເດີນທາງ ຂອບໃຈ ຂອບໃຈຫຼາຍໆ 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 ເດີນທາງກ່ອນບັດນີ້. ໂອ້ຍ ຊິເອົາຊັອດສອງບໍ່ ພໍແລ້ວຫັ້ນກໍໄດ້ ເນາະເວີຍ. ເອົາແມ່ສະຕິງໃຜນະ? ໂດຍ ກິນສະຕິງເຈົ້າເນາະ. ໂດຍ ໄປໆ ຢູ່ດີມີແຮງເດີ ໂດຍ ຂອບໃຈ ປອດໄພ ປອດໄພ ປອດໄພ. ເດີນທາງກ່ອນບັດນີ້. ໂອເຄ ໜໍ່ໄມ້ໜໍ່ມັນ ໂອ້ ຄັກເດ້ ກຳລັງແຕກໜໍ່ແຕກແໜງເດ້ນີ້ເນາະ ນີ້ເນາະ. ເທົ່າໃດນີ້ແມ່ ຖົງເທົ່າໃດນີ້? ເທົ່າໃດ? ຮະ? ໄປຖົງ 10,000. 10,000. 10,000 ເອົາບໍ່ ບ່າວຈັນມາແກງ? ວ່າຊິເອົາຢູ່ ເບິ່ງ ໄມ້ ດີເລີຍ ບ່າວຈັນເມືອ ເພາະວ່າບ່າວຈັນເມືອພໍດີແລ້ວ ເອົາຊື້ມາແກງກັນ. ຫາກແຕ່ມາມື້ເຊົ້າ. ຊື້ມາແກງຢູ່ເຮືອນກໍແລ້ວກັນເນາະ. ໂຕນີ້ຄັກ ຖົງ 10,000 ບໍ່? ຖົງເທົ່າໃດນີ້ກະ? ສ່ຳກັນ 10,000 ກັນບໍ່ແມ່? ໂອເຄ ແລ້ວຊິ ປ້າຂ້ອຍເອງນີ້ ປ້າເຈົ້າເອງ. ແມ່ນ. ເອົ້າແມ່ ບໍ່ທອນກໍຢ່າເດີ. ໂອ້ຍ ຂາຍງ່າຍອີ່ຫຼີເນາະ. ຊື້ງ່າຍຂາຍງ່າຍເນາະ. ໄປ ປ້າກ່ອນບັດນີ້. ເອົາ ໂອເຄ ໂອເຄ ຂອບໃຈຫຼາຍໆ ບ່າວຈັນ. ເນາະ ໄປໆໆ ໂອເຄ ພີ່ນ້ອງເອີຍ ໄປແນວນັ້ນເດີ ນ້ອງນ້ຳເດີ. ໂດຍ ຂອບໃຈ ຂອບໃຈບ່າວລີເດີ. ຂອບໃຈຫຼາຍໆ ຂໍໃຫ້ມີແຮງ ຂໍໃຫ້ລ່ຳຂໍໃຫ້ລວຍ. ໂດຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ໂດຍ ໂດຍ. ຢ່າລືມບອກບ່າວຕຽງນຳເດີ. ບ່າວຕຽງບໍ່? ໂດຍ. ໂອເຄ ໂອເຄ ມື້ວັນທີ 5. ໂດຍ. ກະຖ້າເພິ່ນມາບໍ່ທົ່ງບໍ່ທັນ ກະຄືອ້າຍນີ້ກະ ຄັນມາບໍ່ທົ່ງບໍ່ທັນກະຊິມາຜູກແຂນຍ້ອນຫຼັງໃຫ້ເດີ. ໂດຍ. ຢ້ານວ່າມັນຄາວຽກຄາງານຫຼາຍທາງຫັ້ນແຫຼະ ນີ້ກໍໄດ້ ພີ່ນ້ອງເອີຍເນາະ. ມີແຕ່ເສັດສົມບູນແລ້ວ ເຮືອນນ້ອງນ້ຳກໍໄດ້ບັດນີ້ ພີ່ນ້ອງເອີຍ. ອັນ ຍັງ ຈັກບໍ່ລີຊິໃຊ້ຄຳໃດ ຫ້ອງນ້ຳບໍ່ບັດນີ້ ທີ່ມັນແບບວ່າ ໂດຍ ຈຳເປັນທີ່ເຈົ້າ ທີ່ເພິ່ນຊິເຮັດໃຫ້ຕໍ່ບໍ່ ຫຼືວ່າແນວໃດ? ຍັງບໍ່ໄດ້ມີໃຜວ່າຊິເຮັດໃຫ້ບໍ່? ໂດຍ. ກັບໃນໃຈເຈົ້າເດ້ ຖ້າສົມມຸດວ່າມີຜູ້ທີ່ຊ່ອຍເຈົ້າ ເຈົ້າຢາກໄດ້ຫຍັງຕໍ່ເປັນຊິ້ນຕໍ່ໄປ? ຫ້ອງນ້ຳນັ້ນລະ. ຫ້ອງນ້ຳ. ຫຼັງຈາກຫ້ອງນ້ຳແລ້ວເດ້? ລົດ. ເປັນລົດຈັກບັດນີ້ເນາະນ້ອງເນາະ. ແມ່ນ. ຫຼັງຈາກຫ້ອງນ້ຳແລ້ວກໍເປັນລົດຈັກມືສອງກໍໄດ້ນະເນາະ ພໍໄດ້ ໂດຍ ຂີ່ໄປ ເວລາຍາມເຈັບຍາມເປັນ ພີ່ນ້ອງເອີຍ. ເພາະວ່າຖ້າເວລານັ້ນລະເຈົ້າຢືມລົດເພິ່ນໄປບໍ່ແຕ່ລະເທື່ອ? ໂດຍ ຢືມລົດເຂົາ ຄັນເຂົາຄາວຽກກໍບໍ່ໄດ້ໄປ ຄັນເຂົາບໍ່ໄດ້ຄາວຽກໄດ້ໄປຢູ່. ພີ່ນ້ອງ ປະມານ 10 ປາຍລ້ານເນາະ. ໂດຍ ລົດນະປະມານ 20,000 ກວ່າບາດ ພີ່ນ້ອງ. ບໍ່ລີອັນໄລ່ເບິ່ງນະ ປະມານ 20,000 ກວ່າໆນີ້ແຫຼະ 24,000 25,000 ປະມານນີ້ ມີຢູ່ປະມານ 700-800 ໂດລາ ເປັນເງິນໂດລາ ໂດລາກໍໄດ້. ມີຫຍັງຊິສູ່ແຂກສູ່ຄົນກິນມື້ນີ້? ຍັງບໍ່ຮູ້. ຍັງບໍ່ຮູ້ເທື່ອຢູ່. ໂດຍ ຍັງບໍ່ມີເງິນ. ມີເງິນຊຸມບ່າວໃຫ້. ຍັງຫຼາຍປານໃດເງິນຊະ? ເງິນໂຕໃຫ້ ມື້ກີ້ນີ້ບ່າວລາວ ບ່າວຍາວ. ບ່າວລາວກັບບ່າວຍາວເອົາໃຫ້ ບ່າວລາວໃຫ້ເທົ່າໃດ? ລ້ານໜຶ່ງ. ບ່າວຍາວໃຫ້ເທົ່າໃດ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ກັບນຳອ້າຍນີ້ບໍ່ ທີ່ມີບໍ່? ອັນນີ້ ໂດຍ 800,000 ປາຍ ເກືອບ 900,000 ນີ້ກໍໄດ້. ໂດຍ. ກໍຄົນຊິຫຼາຍແທ້ບໍ່ ເຈົ້າຊິຫາ? ຫຼາຍແລ້ວ ໝົດບ້ານ. ປາດໂທ້ ໃຜກໍມີແຕ່ພີ່ແຕ່ນ້ອງຕິ ຄັນບໍ່ຫາກໍບໍ່ໄດ້ອີກບໍ່ລະ? ໂດຍ. ກໍກິນຊ່ຳເຮົາມີຫັ້ນແຫຼ້ວ. ແມ່ນ. ມີຊ່ຳໃດກໍໃຫ້ກິນຊ່ຳນັ້ນ ເຮັດໄດ້ຊັ້ນນະ. ໂດຍ. ພີ່ນ້ອງເອີຍ ມີບັກຫຸ່ງກໍກິນບັກຫຸ່ງ ມີບັກແຕງກິນບັກແຕງນຳກັນຫັ້ນແຫຼະ ເຮັດຈັ່ງໃດ ມັນຮອດມື້ຮອດຍາມມັນແຫຼະ ຄຶດມື້ງາມຍາມດີ ເອົາຈັກຄ່ຳ ບໍ່ຈັກຊ່ຳນະນີ້ບໍ່? ບໍ່ຮູ້. ອອກໃໝ່ຈັກຄ່ຳເດ້ ມື້ຍົກເຮືອນນ້ອງບຸນທະວີຫັ້ນ ອອກໃໝ່ຄ່ຳໜຶ່ງ ພີ່ນ້ອງເອີຍ ໄລ່ໄປ ມື້ງາມຍາມດີຫັ້ນແຫຼະ ເອົາ ແລ້ວຈັ່ງວ່າກັນ ອັນນັ້ນກໍໄດ້ ກັບໄຟຟ້າ ໄດ້ຍິນແວ່ວໆວ່າມີໃຜຊິລົງໃຫ້ເຈົ້າ? ບ່າວຍາວ. ເພິ່ນຊິລົງໃຫ້ບໍ່? ໂດຍ. ໂອເຄ ຈັກລ້ານຫາ? 5 ລ້ານ. 5 ລ້ານ. ໂອ້ ໂດຍ ພໍລົງຢູ່ ຊັ້ນສ່ຳນັ້ນ ໄປຢູ່ດີມີແຮງ ອ້າຍໄປປະກ່ອນເດີ ໄປກິນເຂົ້າກ່ອນ. ຂອບໃຈຫຼາຍໆ ສະບາຍດີ ສະບາຍດີ ມາ ເອົາໄມ້ໃຫ້ອ້າຍກ່ອນ ໂອເຄ ໂອເຄ ໄປ ຮຶບພັບ ຮຶບພັບ ບັນຍາກາດລົມໜາວອີກແລ້ວ ພີ່ນ້ອງເອີຍເນາະ ເຮືອນນ້ອງນ້ຳເຮົານີ້ ຊ່າງເພິ່ນກຳລັງກໍ່ຫົວບັນໄດ ບຶ້ມຢູ່ທາງນີ້ກໍໄດ້ ກໍຄືຊິແລ້ວແລ້ວມັ້ງ ແລ້ວບໍ່ອ້າຍ ມື້ນີ້ຫັ້ນ? ໂອເຄ ມັນບໍ່ຍາກດອກພີ່ນ້ອງເອີຍ ໄປ ບ່າວລີເອງຂໍໂຕເດີນທາງ ຊິໄປວຽກໄປງານຕໍ່ ເອົາເງິນມາໃຫ້ນ້ອງນ້ຳກັບບ່າວຈັນເນາະ ນຳກັນ ພ້ອມກັນທີດຽວເລີຍເນາະ ມີແຕ່ບ່າວລີເອງຂອບບຸນຂອບຄຸນຫຼາຍໆ ທາງອ້າຍສີສຸວັນທອງ ຄຳພັດເນາະ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ພ້ອມທັງເອື້ອຍເພິ່ນເນາະ ເພິ່ນບໍ່ໃຫ້ອອກຊື່ ໃຫ້ເພິ່ນໂຊກເພິ່ນໝານ ໃຫ້ເພິ່ນເຮັງໆປັງໆ ໃຫ້ເພິ່ນຄ້າຂາຍລ່ຳລວຍເນາະ ປາດຖະໜາສິ່ງໃດໃຫ້ເພິ່ນໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ເພິ່ນກໍແບ່ງໃຫ້ບ່າວລີແດ່ລ້ານໜຶ່ງ ບ່າວຈັນລ້ານໜຶ່ງ ແບ່ງກັນວ່າຊັ້ນເນາະ ພໍໄດ້ເປັນກຳລັງຈິດກຳລັງໃຈເນາະ ໄວ້ເຕີມນ້ຳເມືອກນ້ຳມັນວ່າຊັ້ນ ເອົາໃຫ້ເພິ່ນຄ້າຂາຍຮຸ່ງເຮືອງເນາະ ຈະເລີນຈະເລີນ ໄດ້ກຳໄລຫຼາຍໆເນາະ ໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງ ເຮັງໆປັງໆເດີ ເອື້ອຍກັບອ້າຍເນາະ ຢູ່ດີມີແຮງ ສາທຸ ສຳລັບຄລິບນີ້ບ່າວລີໄປກ່ອນ ຢູ່ດີມີແຮງ ໂຊກໝານພີ່ນ້ອງ ບາຍບາຍ.